ະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ແລະ ແຂວງໄຊສົມບູນ ຈັດກອງປະຊຸມພົບປະແລກປ່ຽນບົດຮຽນ ເພື່ອຕີລາຄາຄືນການຮ່ວມມືວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວໃນໄລຍະຜ່ານມາ. ກອງປະຊຸມຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໂດຍມີທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ພ້ອມຄະນະ ແລະ ທ່ານ ທົງສະຫວັນ ໂພສາລາດ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊສົມບູນ ພ້ອມຄະນະເຂົ້າຮ່ວມ. ຈຸດປະສົງຂອງກອງປະຊຸມພົບປະໃນຄັ້ງນີ້ ກໍເພື່ອເປັນການທົບທວນຄືນການຮ່ວມມືໃນຂົງເຂດວຽກງານການທ່ອງທ່ຽວ ແລະ ວຽກງານຖະແຫຼງຂ່າວທີ່ການນຳນະຄອນຫຼວງວຽງຈັນ ແລະ ການນຳແຂວງໄຊສົມບູນໄດ້ລົງນາມໃນປີ 2024 ເຊິ່ງໃນໄລຍະຜ່ານມາໄດ້ມີຜົນສຳເລັດຫຼາຍດ້ານ. ທັງສອງຝ່າຍໄດ້ສ້າງເຄືອຂ່າຍການທ່ອງທ່ຽວຮ່ວມກັນ ເພື່ອເຮັດໃຫ້ການເຊື່ອມຈອດເຂົ້າຫາກັນ ແລະ ສ້າງສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ. ບັນດາຫົວໜ່ວຍທຸລະກິດສອງຝ່າຍມີຄວາມເປັນເຈົ້າການສູງໃນການຈັດຕັ້ງປະຕິບັດວຽກງານຂອງຕົນ, ພ້ອມທັງອຳນວຍຄວາມສະດວກໃຫ້ແກ່ພາກລັດໃນການຈັດຕັ້ງປະຕິບັດໜ້າວຽກຕ່າງໆ ຈົນໄດ້ຮັບຜົນສຳເລັດເປັນກ້າວໆ. ເຊິ່ງໂດຍລວມແລ້ວເຮັດໃຫ້ວຽກງານທ່ອງທ່ຽວ ແລະ ຖະແຫຼງຂ່າວໄດ້ຮັບການພັດທະນາຂຶ້ນເປັນກ້າວໆ. ໃນກອງປະຊຸມທັງສອງຝ່າຍໄດ້ລາຍງານຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຖິງຜົນສຳເລັດໃນແຕ່ລະດ້ານ, ແລກປ່ຽນຄຳຄິດຄຳເຫັນວຽກງານເສນາທິການ, ວຽກງານຖະແຫຼງຂ່າວ ແລະ ສື່ມວນຊົນ, ວຽກງານວັດທະນະທຳ, ວຽກງານທ່ອງທ່ຽວ, ພ້ອມທັງໄດ້ປຶກສາຫາລືກ່ຽວກັບແຜນການຮ່ວມມືໃນຕໍ່ໜ້າ. ກໍຄືສືບຕໍ່ການຮ່ວມມືໃນສອງຂົງເຂດວຽກງານ ແລະ ຖະແຫຼງຂ່າວ. ນອກນັ້ນກໍຍັງປຶກສາຫາລືກ່ຽວກັບການຮ່ວມມືໃນຂົງເຂດວັດທະນະທຳຕື່ມອີກ.